ທ່ານອາຈານຈຶ່ງວ່າ ໂອ້ ພວກເຮົາຈະໄດ້ສານອາຫານພິເສດ ເພິ່ນວ່ານະ ບັດໄປແລ້ວ ເຂົາເຮັດປະເພນີຂອງເຂົາເນາະ ໃສ່ກະຈອກຄືກັນກັບເຮົາມັດດີນີ້ນະ ກະຈອກນ້ອຍໆນະ ອັນນັ້ນກະສັນບໍ່ເບິດເດ້. ແລ້ວທ່ານຄຳມາເພິ່ນວ່າ ໂອ້ ຄືເຂົາມາມັດດີນີ້ ເພິ່ນວ່າ ອັນນັ້ນ ກະຈອກພໍດີເດ້. ພາສິດຍີ່ປຸ່ນເຂົາວ່າ ອາຫານທີ່ມີວິຕາມິນທີ່ສຸດຄືນ້ຳລ້າງຈານ. ພາສິດຂອງຍີ່ປຸ່ນ ກ່ອນຊິໝົດແລ້ວເອົານ້ຳໃຫ້ໜ້ອຍໜຶ່ງ ເພິ່ນສວນໂລກ. ອາດຕະມາບໍ່ເຊື່ອ ໄປເຫັນອີ່ຫຼີ ເຫັນອີ່ຫຼີເດ້ ຍັງມີຢູ່ເດ້ເນາະ. ໂອ້ ພາສິດຈີນບາດນີ້ ພາສິດຈີນ ຜູ້ໃດໂລບມາກໂລພາໃນການກິນ ເທົ່າກັບວ່າຂຸດຂຸມຝັງຕົວເອງ. ອັນນີ້ກໍຖືກອີກເດ້ ອັນນີ້ກໍຖືກອີກ ພາສິດຈີນເດ້. ພະພຸດທະເຈົ້າ ໂພຊະເນ ມັດຕັນຍຸຕາ ສັນພໍເໝາະພໍດີ ພໍເໝາະພໍພຽງ ຍັງຢູ່ອີກສາມຄຳ ຢຸດດື່ມນ້ຳເຂົ້າໄປ ພໍດີປັບ. ອັນນີ້ແບບພຸດທະເຈົ້າບໍ່ທຸກເລີຍ ບໍ່ທຸກເລີຍ. ພະພຸດທະເຈົ້າໄດ້ນີ້ ຕ່າງກັນບໍ່? ຕ່າງກັນຟ້າກັບແຜ່ນດິນ. ທີ່ໂລກຢູ່ແລ້ວເນາະ ມັນຍາວເລີຍເນາະ. ຝັງດິນເອົາໄວ້ບັດນີ້ ຝັງດິນເອົາໄວ້ ຄືເຮົາເສຍສະຫຼະບໍລິຈາກທານນີ້ແຫຼະ. ຝາກ ພະຍາທ່ານໃຫຍ່ເພິ່ນມີອາຍຸຍືນ ເພິ່ນກໍຝາກໄວ້ ໃຫ້ແກ່ວັດວາອາຮາມ ແກ່ປະເທດຊາດບ້ານເມືອງ ຝາກໄວ້ໃຫ້ລູກຫຼານແຫຼະ ເພິ່ນຢາກໄປເດ້ ຖ້າເຮົາມີເນາະ ຖ້າເຮົາມີ ເຮົາມີກິນມີໃຊ້ ແລ້ວກໍມີເສຍສະຫຼະ ເພື່ອຜູ້ອື່ນ ເພື່ອສັງຄົມ ເພື່ອປະເທດຊາດ ເພື່ອພຸດທະສາສະໜາ ເພື່ອໂລກ ເຂົ້າໃຈນະ? ຄືວ່າຝັງດິນເອົາໄວ້ເນາະ ຖ້າມີຫຼາຍຝາກທະນາຄານເນາະ ນີ້ກໍແມ່ນ.